ຝາກຕິດຕາມແດ່ເດີ ເອື້ອຍອ້າຍນ້ອງນຸ່ງເນາະ ຝາກຕິດຕາມຊ່ອງຢູທູບໃໝ່ໂຕນີ້ແດ່. ສະບາຍດີເດີ ອ້າຍເອື້ອຍນ້ອງນຸ່ງທຸກຄົນເນາະ ສະບາຍດີ. ມື້ນີ້ເຮົາກໍມາຂຸດຈີລໍຄືເກົ່າເນາະ ມື້ມາຂຸດຈີລໍເທື່ອທີສອງແລ້ວເນາະ. ດຽວເຮົາຊິໃຫ້ເບິ່ງຂວາຍມັນເນາະ ນີ້ ຂວາຍມັນ ນີ້ ໂອ້ ຫຼາຍເນາະ ມີທັງຂວາຍເກົ່າຂວາຍໃໝ່ເນາະ. ໂອ້ ດອນເຮົາຂຸດເມື່ອກີ້ນີ້ກໍມີ ເຮົາມາກໍເຫິງເຕີບແລ້ວເນາະ ໄດ້ຈີລໍປະມານ 30-40 ໂຕແລ້ວ. ແຕ່ວ່າເຮົາກຳລັງຊິຂຸດອີກນີ້ແຫຼະເນາະ ຂຸດຕື່ມແຫຼະ ເອົາເມືອຫຼາຍໆເນາະທຸກຄົນ. ໂອ້ ຂວາຍຈີລໍທັງໝົດຕາມປ່າດອນນີ້ຫຼາຍແຮງ. ມາກັບປ້າເນາະ ປ້າແລ້ວກໍແມ່ ນ້ອງສາວມາມື້ນີ້ເນາະ. ໂອ້ ເດ້ທຸກຄົນ ໄດ້ແລ້ວເນາະ ໄດ້ຕົວໜຶ່ງ. ໂອ້ ທຸກຄົນ ໄດ້ແລ້ວເນາະ ນີ້ ຈີລໍ ຈີນາຍເນາະ. ປະມານຫຼາຍໂຕເລີຍແຫຼະ. ດຽວຂຸດເບິ່ງອີກທີ ມີອີກໂຕໜຶ່ງ. ເອ ມີອີ່ຫຼີ. ມັນມີໂຕເທິກກັບໂຕແມ່. ບໍ່ແມ່ນເກືອບ 100 ແລ້ວບໍ່ຈັກ ເຮົາເດົາຊື່ເນາະ. ຈັກມັນໄດ້ເທົ່າໃດເຮົາກໍບໍ່ຮູ້ ປະມານເກືອບ 100 ໂຕພຸ້ນແຫຼະ ບາງທີກໍກວ່າພຸ້ນ ຫຼາຍເຕີບແລ້ວ ເຮົາຂຸດມາເບິ່ງຖົງ. ຍັງບໍ່ເຄີຍເບິ່ງວ່າມັນຊິໄດ້ບໍ່ ມາຂຸດຮູນີ້. ໂອ້ ສົງໄສຊິມີ ສົງໄສຊິໝານ ໝານຫຼືບໍ່? ສົງໄສຊິໝານ ໝານຫຼື ໝານ ໝານ. ໝານ ເອົ້າ ເຫັນແລ້ວທຸກຄົນ. ຂຸດອີກ ບາງທີມັນມີຕົວເຖິກອີກ. ໂອ້ ເລິກເດີ. ວ້າ ຕົວໃຫຍ່ຄັບຕົວນີ້ ມັນເປັນຕົວຜູ້ເນາະທຸກຄົນ. ໂອ້ ວ້າ ມັນກັດເຈັບເຕີບເລີຍ. ເຮົາບໍ່ໄດ້ເອົາຂອງມາໃສ່ຖົງ ມັນຍາກໆ. ທຸກຄົນ ຕອນນີ້ກໍເຮົາມາຮອດເຮືອນເປັນທີ່ຮຽບຮ້ອຍແລ້ວເນາະ ຊິລໍເຮົາເສຍໃນມື້ນີ້. ໂອ້ຍ ລືມນັບ ມັນຊິໄດ້ໂຕ. ແລ້ວເຮົາກໍຊິຂົ້ວຢູ່ເນາະ ກຳລັງຊິຂົ້ວ ຂົ້ວແຫ້ງໆ ກອບໆ ແລ້ວເຮົາກໍເອົາອອກມາກິນເນາະ. ທຸກຄົນ ມາຮອດຕອນນີ້ກໍໜ້າຈະໄດ້ຈົບຄລິບສ່ຳນີ້ເນາະ. ຝາກຕິດຕາມແດ່ເດີ ເອື້ອຍອ້າຍນ້ອງນຸ່ງເນາະ. ຝາກຕິດຕາມຊ່ອງຢູທູບໃໝ່ໂຕນີ້ແດ່.